ພິທີປະກາດຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດອອກພັກການຮັບອຸດໜູນບຳນານ ແລະ ແຕ່ງຕັ້ງຜູ້ອຳນວຍການໃຫຍ່ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 15 ກໍລະກົດ 2026 ທີ່ສະໂມສອນຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ. ໂດຍພາຍໃຕ້ການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະລັດຖະມົນຕີ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫົວໜ້າຫ້ອງການ, ຫົວໜ້າກົມ, ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຫົວໜ້າຄະນະວິຊາ, ຄູອາຈານ ແລະ ພະນັກງານພາຍໃນມະຫາວິທະຍາໄລແຫ່ງຊາດເຂົ້າຮ່ວມ. ໃນພິທີ, ທ່ານ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 177/ນຍ ລົງວັນທີ 5 ມິຖຸນາ 2026 ວ່າດ້ວຍການອະນຸມັດໃຫ້ພະນັກງານການນຳອອກພັກການຮັບອຸດໜູນບຳນານ ໂດຍໄດ້ອະນຸມັດໃຫ້ທ່ານສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ກະຊວງສຶກສາທິການ ແລະ ກິລາ ລວມອາຍຸກະສຽນ 60 ປີ, ລວມອາຍຸການ 37 ປີ, ອອກພັກການຮັບອຸດໜູນບຳນານ. ພ້ອມທັງຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 222/ນຍ ລົງວັນທີ 7 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ໂດຍໄດ້ແຕ່ງຕັ້ງທ່ານຮອງສາດສະດາຈານ ປະລິນຍາເອກ ສິນທະວອນ ດາລະວົງ ເປັນຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດຜູ້ໃໝ່ຢ່າງເປັນທາງການ. ຈາກນັ້ນ, ທ່ານສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ຂຶ້ນກ່າວສະແດງຄວາມຮູ້ສຶກ ໂດຍທ່ານໄດ້ຫວນຄືນເສັ້ນທາງການເຮັດວຽກຕະຫຼອດໄລຍະ 41 ປີ, ນັບຕັ້ງແຕ່ເປັນນັກສຶກສາ 4 ປີ, ເປັນຄູສອນ 7 ປີ ແລະ ເປັນຄູສອນພ້ອມທັງເປັນຜູ້ບໍລິຫານມະຫາວິທະຍາໄລແຫ່ງຊາດ 30 ປີ. ທ່ານໄດ້ຜ່ານຜ່າຄວາມຫຍຸ້ງຍາກຫຼາຍປະການ ແລະ ມີສ່ວນຮ່ວມໃນການພັດທະນາມະຫາວິທະຍາໄລແຫ່ງຊາດໃຫ້ເຕີບໃຫຍ່ຂະຫຍາຍຕົວ. ພ້ອມນັ້ນ, ທ່ານຍັງໄດ້ຝາກຄວາມຫວັງ ແລະ ຄວາມເຊື່ອໝັ້ນຕໍ່ຄະນະບໍລິຫານງານຊຸດໃໝ່ ທີ່ຈະມາສືບຕໍ່ນຳພາຊີ້ນຳມະຫາວິທະຍາໄລແຫ່ງຊາດ ໃຫ້ກ້າວຂຶ້ນສູ່ຜົນສຳເລັດໃໝ່ທີ່ຍິ່ງໃຫຍ່ກວ່າເກົ່າ. ໃນໂອກາດນີ້, ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ມີຄຳເຫັນໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ທ່ານສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ທີ່ໄດ້ທຸ່ມເທສະຕິປັນຍາ ແລະ ເຫື່ອແຮງເຂົ້າໃນການພັດທະນາສຶກສາຊັ້ນສູງຕະຫຼອດໄລຍະການເຮັດວຽກທີ່ຜ່ານມາ. ພ້ອມທັງໄດ້ເນັ້ນໜັກໃຫ້ທ່ານຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດຜູ້ໃໝ່ ຈົ່ງສືບຕໍ່ຮັກສາມູນເຊື້ອອັນດີງາມ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະນຳ, ເອົາໃຈໃສ່ປັບປຸງຄຸນນະພາບການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ຫັນການຄຸ້ມຄອງບໍລິຫານໃຫ້ກ້າວໄປສູ່ຄວາມທັນສະໄໝ ແລະ ມີຄຸນນະພາບໃນລະດັບສາກົນ, ເພື່ອປະກອບສ່ວນເຂົ້າໃນການພັດທະນາຊັບພະຍາກອນມະນຸດຂອງຊາດຢ່າງແທ້ຈິງ. ເອົາໃຈໃສ່ຕໍ່ການສ້າງ ແລະ ເຂົ້າໃຈມູນເຊື້ອຂອງມະຫາວິທະຍາໄລແຫ່ງຊາດ, ການປັບປຸງແນວຄິດການເມືອງ ແລະ ລະບຽບວິໄນ, ການຍົກລະດັບມາດຕະຖານການສຶກສາສູ່ລະດັບສາກົນ ແລະ ຮຽກຮ້ອງໃຫ້ທຸກພາກສ່ວນຮ່ວມແຮງຮ່ວມໃຈປັບປຸງຮອບດ້ານ, ບໍ່ວ່າຈະເປັນດ້ານການບໍລິຫານ, ການຄຸ້ມຄອງ ແລະ ການບໍລິການ ໃຫ້ສອດຄ່ອງກັບກົດລະບຽບ ເພື່ອຍົກສູງບົດບາດຂອງມະຫາວິທະຍາໄລແຫ່ງຊາດໃຫ້ພັດທະນາຂຶ້ນໄປເລື້ອຍໆ.